Victory X Poker ຊິພາມາເບິ່ງແຮນວ່າທຸກຄົນເຫັນແລ້ວ ບໍ່ຢາກຊິເຊື່ອວ່າແບບນີ້ກໍເກີດຂຶ້ນໄດ້ນຳ ລະຫວ່າງໄພ້ຄູ່ແອັດ ທີ່ເປັນໄພ້ທີ່ໃຫຍ່ທີ່ສຸດກ່ອນເປີດຟລັອບ ແລະ ທ້າວດຳຊູເຕັດສີ່ບິດ. ທ້າວແບຣນດອລ ພໍເຫັນໄພ້ຄູ່ແອັດ ກໍລຸກຂຶ້ນຈາກໂຕະໃສ່ເສື້ອ ຕຽມພ້ອມຊິອອກໄປເລີຍ. ຊົງຊິຄິດວ່າທ້າວດຳຂອງເຮົາບໍ່ມີທາງສູ້ໄດ້ແລ້ວ ແລະ ທ້າວໂຣບິນສັນທີ່ຖືຄູ່ແອັດກໍຍິ້ມມີຄວາມສຸກ ແບບທີ່ວ່າຈັ່ງໃດກໍຊະນະແລ້ວແນ່ນອນ. ໄພ້ເປີດອອກມາແມ່ນແອັດຫ້າແປດເຣນໂບ. ທ້າວໂຣບິນສັນຕິດສາມໝາກແອັດ ແຮ່ງເພີ່ມຄວາມໝັ້ນໃຈວ່າຈັ່ງໃດກໍຊິຊະນະແນ່ນອນ. ໂອກາດຊະນະແມ່ນ96%. ໄພ້ໃບຕໍ່ມາເປີດອອກມາແມ່ນຫົກບິດ ເພີ່ມໂອກາດໃຫ້ທ້າວດຳສາມາດຕິດສີ່ໄດ້. ໂອກາດຊະນະຂອງທ້າວດຳຈາກ4%ມາເປັນ16%ແລ້ວ. ທ້າວດຳຕ້ອງໄດ້ສີ່ບິດ ໂຕໃດກໍໄດ້ທີ່ບໍ່ແມ່ນແປດບິດ ແລະ ໄພ້ເປີດອອກມາແມ່ນໂບຍບິດ. ທ້າວໂຣບິນສັນຈົນຕ້ອງຫັນເບິ່ງທ້ອງຟ້າ ຕັ້ງຄຳຖາມກັບພະເຈົ້າວ່າລູກເຮັດຫຍັງຜິດ ມື້ນີ້ຈຶ່ງດວງຊວຍ ແບບທີ່ວ່າຖືກເລກຍັງງ່າຍກວ່າ. ທ້າວແບຣນດອລທີ່ຖືທ້າວດຳ ຈົນຕ້ອງກັບມານັ່ງເພື່ອແຂ່ງຕໍ່ ເພື່ອຊິງເງິນລາງວັນຫຼາຍສິບລ້ານບາດ. ໂຊກຂອງລາວໃນມື້ນີ້ຖືວ່າເຮັງສຸດໆ ແລະ ທ້າວໂຣບິນສັນກໍຍັງກົ້ມໜ້າຕັ້ງຄຳຖາມ ບໍ່ຢາກຊິເຊື່ອວ່າເກີດອີ່ຫຍັງຂຶ້ນກັບຊີວິດ.